ໄດ້ຍິນວ່າມີເພງໜຶ່ງທີ່ນ້ອງແນມຮູ້ສຶກວ່າໄຫ້ຫວາ ກັບເພງ ມັນເພງຫຍັງ? ແມ່ນ ອາຈານ ອັນນີ້ແມ່ນວ່າເປັນແຜນຂອງເຮົາ ຢາກແຕ່ງໃຫ້ແມ່ໃນວັນແມ່ຍິງໂດຍສະເພາະ ຈາກທີ່ເຮົາຄິດວ່າມັນຈະໂອເຄ ມັນກາຍເປັນຟີດແບັກວ່າ ເຈົ້າແຣັບ ຫຼື ເຈົ້າເລົ່າບົດທອງ ຂ້ອຍຟັງບໍ່ເຂົ້າໃຈ. ອີ່ແມ່ຊິເປັນຄົນແບບຂ້ອນຂ້າງໃຫ້ຄວາມສະໜັບສະໜູນ. ທຳອິດເພິ່ນກໍບໍ່ໄດ້ເຊື່ອ ບໍ່ເຂົ້າໃຈກັນໜ້ອຍໜຶ່ງ ຍ້ອນວ່າເຮັດຢູທູບທຳອິດ ລາວຄິດວ່າບໍ່ໄດ້ເງິນ ແລ້ວບາດນີ້ຢູທູບໄດ້ເງິນແລ້ວ ຂ້ອຍຊິຫ້າມລູກຂ້ອຍເຮັດຫຍັງ? ແຣັບຕອນນີ້ບໍ? ຊັ້ນກໍລອງເບິ່ງ. ຂ້ອຍຊື່ພອນສະຫວັນ ແມ່ຂ້ອຍນັ້ນກະລຸນາ ເພິ່ນເມດຕາ ເກີດຂ້ອຍມາແຕ່ຍັງນ້ອຍ. ອາຈານວ່າຖ້າຫາກຜູ້ປົກຄອງແຕ່ລະຄົນໃຫ້ໄຟຂຽວລູກ ໂດຍ ເຮັດໃນສິ່ງທີ່ເຂົາເຈົ້າມັກ ແລະ ເປັນເວີຊັນຂອງເຂົາ ມັນຈະເຮັດໃຫ້ເຂົາເຈົ້ານະປົດປ່ອຍສັກກະຍະພາບອອກມາໄດ້ຫຼາຍຂຶ້ນຕື່ມ. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ເປັນໄປເປັນມາຈັ່ງໃດຈຶ່ງມາຮ້ອງເພງແຣັບ? ໃຈມັກເນາະ ຕອນທຳອິດຫັ້ນ ແລ້ວກະຮູ້ສຶກວ່າແຣັບທີ່ວ່າເປັນສຳນຽງໄທໃຕ້ 100% ຍັງບໍ່ທັນມີ. ເພງລູກທຸ່ງ ເພງສະຕິງ ຂັບລຳໄທໃຕ້ ລຳສິບພັນຫຼອກ ສິບພັນລອນ ມື້ຫັ້ນນະ ເຈົ້າຄືບໍ່ໄປລຳ ເຈົ້າຈຶ່ງໄປເລືອກແຣັບ? ສ່ວນຕົວນ້ອງຄິດວ່າແຣັບກັບລຳລາວເຮົານີ້ນະ ມັນມີຄວາມກ້ຳກຶ່ງຄືກັນ. ຕົວຢ່າງຂອງຕ່າງປະເທດເຂົາຊິໂຢ ໂຢ ໂຢ ບ້ານເຮົາແມ່ນຫຍັງ? ຍວກ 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 ເຫັນບໍ່? ຈັ່ງວ່ານ້ອງກໍເລີຍເກີດໄອເດຍວ່າ ເປັນຫຍັງເຮົານີ້ຄືບໍ່ເຮັດແຣັບບ້ານເຮົາຂຶ້ນມາ ກໍເປັນສຳນຽງແບບສຳນວນຄຳເວົ້າອີ່ຫຍັງຫັ້ນຕ່າງໆ ໃຫ້ເປັນບ້ານໆ. ເລົ່າສູ່ຟັງດູວ່າກ່ອນໜ້າຈະມາເປັນເພງນີ້ ໂດຍ ນ້ອງພະຍາຍາມແນວໃດ ໄປເຮັດອີ່ຫຍັງມາຈຶ່ງຄ່ອຍມາເປັນເພງນີ້? ກ່ອນໜ້ານີ້ຫັ້ນນ້ອງກໍບໍ່ທັນໄດ້ເຮັດແຣັບເນາະ ກໍເປັນພະນັກງານເອກະຊົນປົກກະຕິ. ຮຽນຈົບມາກໍໄດ້ສອບເຂົ້າ ແລະ ສອບຕິດ ກໍເລີຍໄດ້ໄປເຮັດວຽກເປັນເລຂານຸການບໍລິສັດ ບໍລິສັດໜຶ່ງຢູ່ນະຄອນປາກເຊເຮົາເນາະ. ແລ້ວບັດນີ້ຫັ້ນກໍເລີຍວ່າຖືກຊ່ວງໂຄວິດ ເກີດການຄວາມແບບລ່າຊ້າໃນການຈ່າຍເງິນເດືອນບໍ ແລ້ວເຮົາກໍຊິມີບັນຫາຄ່າໃຊ້ຈ່າຍ. ບັດນີ້ກໍຊິມີໝູ່ເປັນລຸ້ນອ້າຍຊະ ອ້າຍຮັກຊະ ເພິ່ນລະມາຊວນວ່າ ແນມ ນ້ອງໄປເຮັດຢູທູບໄປ ທຳອິດທຳອໍຫັ້ນ ນ້ອງກໍເຮັດຢູທູບຕາມປົກກະຕິເລີຍ ກໍຄືໄປເຮັດວລັອກ ໄປເຮັດທ່ຽວໄທ ທ່ຽວນັ້ນທ່ຽວນີ້ ແລ້ວກໍບູມຢູ່ຊ່ວງໜຶ່ງເນາະ. ສະແດງວ່ານ້ອງອອກການ. ແຕ່ວ່າກ່ອນຊິອອກການຫັ້ນນະ ບໍ່ໄດ້ເຊື່ອໃດວ່າຢູທູບຊິເຮັດເງິນໃຫ້ໄດ້ ແລ້ວກໍຍັງບໍ່ທັນອອກອີກ ເຮັດ 3-4 ເດືອນແລກ. ອໍ ໝາຍຄວາມວ່າຄຳວ່າຊວນອອກການ ແມ່ນ ມັນບໍ່ໄດ້ດອກ ບໍ່ໄດ້ດອກ ບໍ່ໄດ້ດອກພວກເຈົ້າເອີຍ. ຄວາມຄິດຕົວເອງນີ້ ຢູທູບນີ້ເຈົ້າຢ່າຊິມາເວົ້າໃຫ້ຂ້ອຍຟັງ ອ້າຍ ຂ້ອຍຄິດວ່າເຮັດຈັ່ງໃດກໍບໍ່ໄດ້ເງິນດອກ. ລາວວ່າເງິນຫັ້ນສົ່ງຕົງມາຈາກອາເມລິກາ ຈາກກູໂກິລແອັດເຊັນຫາເຈົ້າໃດ໋. ລາວວ່າບໍ່ໄດ້ມີຜູ້ໃດມາຫຍິບມາຍື່ນອີ່ຫຍັງໃຫ້ເຈົ້າໃດ໋ ນອກຈາກຊະວ່າເຈົ້າຊິມີສະປອນເຊີຜູ້ສະໜັບສະໜູນອີ່ຫຍັງ ຍັງບໍ່ຮູ້ຊ້ຳສະປອນເຊີຜູ້ສະໜັບສະໜູນແມ່ນຫຍັງ. ເຮັດຈັກເດືອນຈັ່ງຄ່ອຍໄດ້ເງິນ? ປະມານ 3 ເດືອນ ເດືອນແລກນີ້ເຂົ້າມາແລ້ວປະມານ 100 ໂດລາ. ໂອ້ 3 ເດືອນໄດ້ເງິນແລ້ວ? ແມ່ນ 3 ເດືອນໄດ້ເງິນເລີຍ ກ້ອນແລກຂອງນ້ອງຄື 100 ໂດລາ. ອາຈານມາ 5 ປີຍັງບໍ່ໄດ້ຈັກກີບປານນີ້. ໂອເຄ ແມ່ນບໍ່ອາຈານ? ເອີ ບໍ່ໄດ້ຈັກກີບປານໃດ. ກໍສະແດງວ່າ ນະຕອນນັ້ນ ໂດຍ ທັງເຮັດວຽກນຳ ແລະ ໃນ 3 ເດືອນນັ້ນກະເຮັດລາຍການທ່ອງທ່ຽວນີ້ຫວາ? ແມ່ນ ນ້ອງຍາດເວລາໂດຍການທີ່ວ່າເສົາອາທິດນີ້ນ້ອງໄປອັດໄວ້ສີ່ຫ້າວິດີໂອ ຈັນສຸກເຂົ້າການເນາະອາຈານເນາະ. ຈັນສຸກ 4 ໂມງແລງເຂົ້າມາຕັດຕໍ່ເອງເດ້ ເຮັດຕາມປູປູປາປາຕົວເອງເດ້ອາຈານ. ໃຊ້ໂທລະສັບມືຖື? ໂທລະສັບມືຖື. ໂອ້ ອີ່ຫຼີອາຈານ ອີ່ຫຼີ. ແລ້ວບັດທີນີ້ເນາະ ຮູ້ແຫຼະ ມັນໄດ້ເງິນ ມັນຫຼາຍ ຕອນນີ້ເຮົາຊິເຮັດຈັ່ງໃດໃຫ້ມັນໄດ້ຫຼາຍກວ່າ 100 ໂດລາ? ເຮົາຊິມີວິທີຫາເງິນແນວໃດໃຫ້ຊ່ອງທາງອື່ນອີກ? ແລ້ວນ້ອງກໍເລີຍຄິດພໍ້ວ່າ ໂອ້ຍ ຢາກຮ້ອງເພງເວີຍອ້າຍ ໂທຖາມອ້າຍຜູ້ນັ້ນຄືເກົ່າອີກ ອ້າຍຮັກຜູ້ເກົ່າ ແມ່ນ ຜູ້ມາຊວນເຮັດຢູທູບ ເຮົາຊິເຮັດຈັ່ງໃດເນາະ ເຮົາຢາກຮ້ອງເພງນີ້ ແລ້ວເພງນີ້ມັນຫາເງິນອີ່ຫຍັງໄດ້ຈັ່ງໃດ? ລາວວ່າ ດຽວເຈົ້າກໍຮູ້ເອງ ເຈົ້າເຂົ້າຫ້ອງອັດກ່ອນ. ຜູ້ນັ້ນບໍ່ໄດ້ເວົ້າເລື່ອງ ຍຸເຂົ້າຫ້ອງອັດເລີຍ. ແມ່ນ ຍຸເຂົ້າຫ້ອງອັດເລີຍ ເຈົ້າໄປອັດເພງກ່ອນ ເພງທຳອິດແມ່ນ 2 ປີທີ່ແລ້ວ ກໍຄືເພງຕ້ອງບໍ່ເປັນຫຍັງ ປະມານແບບວ່າຜູ້ຍິງກະອົກຫັກຄຶດຮອດຜູ້ຊາຍຄົນໜຶ່ງ Baby it's gonna be alright ຂ້ອຍຢູ່ຄົນດຽວບົນນີ້ໄດ້ຕາມສະບາຍ ເຈົ້າໄປກັບເຂົາ we have to say goodbye. ໂອ້ ລາວປົນອັງກິດ. ແມ່ນ. ໂອເຄ ເຈົ້າມີແວວໂຕນີ້ມາແລ້ວແມ່ນບໍ່? ແຕ່ມັນເປັນເພງສະໄຕລ໌ທົ່ວໄປ ເປັນ R&B ທົ່ວໄປເລີຍ R&B ທົ່ວໄປ. ເພງນັ້ນສຳນຽງຍັງບໍ່ອອກທາງປາກເຊ ຄືສຳນຽງຄົນວຽງຈັນເຮົາ. ທົ່ວໄປ. ໂດຍ. ນັ້ນຄືແຕະ 10,000 ວິວ. ແຕະ 10,000 ວິວ. ເພງທຳອິດເມື່ອ 2 ປີກ່ອນ. 2 ປີກ່ອນ. ຫຼັງຈາກນັ້ນ? ຫຼັງຈາກນັ້ນກໍເລີຍແບບວ່າເຮົາເຮັດຢູທູບຫຼາຍ ເຮົາບໍ່ມີເວລາເນາະ ມັນຄາໃຈເຮົາຕະຫຼອດວ່າ ເປັນຫຍັງເຮົາຄືບໍ່ເຮັດໃຫ້ມັນສຸດ ເປັນຫຍັງເຮົາຄືບໍ່ເຮັດໃຫ້ມັນຫຼາຍກວ່າ 10,000 ວິວ. ນ້ອງກໍເລີຍລວບລວມເຮັດຄລິບ ເຮັດຄລິບປະໄວ້ຢູທູບນີ້ ນ້ອງກໍປະໄວ້ຫຼາຍ. ແສດງວ່າຢູທູບກໍບໍ່ໄດ້ປະ. ແມ່ນ. ຍັງເຮັດໄວ້ຢູ່. ເຮັດໄວ້ຢູ່ 3 ເດືອນ ຕັ້ງເວລາໄວ້ກັບຕົວເອງວ່າ ຮອດຕອນຈິງຈັງແລ້ວ ຂໍແຈ້ງອັນ FC ແຟນຄລັບທາງຢູທູບກ່ອນ ຂ້ອຍຊິໂຈະກ່ອນ ຂ້ອຍຂໍເຮັດເພງກ່ອນ. ໂອ້. ຈັ່ງຊັ້ນແຫຼະອາຈານ. ລວບລວມກ່ອນທີ່ວ່າເຮົາໄດ້ ເຮັດຈາກຢູທູບນີ້ນະມາ ເງິນປຶບ ທຶນຈາກຢູທູບນີ້ແຫຼະ ມາປຶບ ຂັບລົດມາກັບແມ່ ເຮົາຊິລອງເຮັດເບິ່ງເດີແມ່ ຊື່ເພງ ຄິດໄວ້ກ່ອນອີກແລ້ວ ບໍ່ທັນມີເນື້ອມີຫຍັງ ສາວປັອບສະຕາ ເປັນບົດເພງທີສອງ. ເປັນຫຍັງຄືຢາກເອີ້ນສາວປັອບສະຕາ? ຄຳວ່າປັອບສະຕານີ້ ຄວາມຄິດຂອງຕົວເອງກໍຄື ຖ້າວ່າໃສ່ທຽບໃສ່ຄົນນີ້ນະ ຄືຈັ່ງວ່າຂ້ອຍຢາກໄປເມືອງນອກເມືອງນາ ແມ່ ຂ້ອຍຢູ່ບ້ານນອກຄອກນາ ຂ້ອຍຢູ່ນານີ້ ຂ້ອຍຄືເມື່ອຍແທ້. ຖືກຄວາມຝັນຂອງສາວໆເບິດທຸກຄົນເລີຍ. ແມ່ນ ບາດນີ້ນ້ອງຫັ້ນກໍເລີຍມັກໂສກັບອີ່ແມ່ຕະຫຼອດ ຄຳວ່າແມ່ເອີຍ ມັນຊິມີໃນຫັ້ນແຫຼະ ແມ່ເອີຍ ຫ້າມເອີ້ນລູກອີ່ຫຼ້າເດີ ຫ້າມເອີ້ນລູກວ່າຄຳເດີ ໃຫ້ເອີ້ນໜູວ່າແຣັບເປີ. ແຕ່ງໄປຈັ່ງຊັ້ນ ອ້າຍລິ ຂິດ. ສະແດງວ່າບາງຄຳເວົ້າທີ່ຢູ່ໃນເພງແທ້ໆຫັ້ນ ມາຈາກຄຳເວົ້າຈິງໆທີ່ເວົ້າກັບແມ່ມາເລີຍ. ແມ່ນ ເປັນບົດສົນທະນາກັບແມ່ມາເລີຍ. ສາວປັອບສະຕາ ແຕະແສນວິວພາຍໃນເວລາເກືອບ 2 ອາທິດ. ອາຈານເຫັນໜ້ານ້ອງທຳອິດທຳມໍແລ້ວ ນ້ອງນຸ່ງສິ້ນກັບເສື້ອວອມນະ ແລ້ວກໍມັນຍັງຜ້າແພ ຜ້າແພ ຜ້າຂາວມ້າ ຂຽນຫົວ ແລ້ວຢູ່ປະຕູໄຊ. ໂດຍ ສະແດງວ່າຕອນນັ້ນແມ່ນຕອນຂຶ້ນມາວຽງຫວາ? ຕອນນັ້ນແມ່ນວ່າມາງວດສອງແລ້ວເດ້ອາຈານ. ໂອ້ ມາງວດສອງ. ແມ່ນ ດຽວນ້ອງຊິເລົ່າຄວາມເປັນໄປເປັນມາຂອງເພງແຣັບຕອນໃດຊະເນາະ ໂອເຄ ວ່າເປັນຈັ່ງໃດຈຶ່ງຊິໄດ້ມີເພງແຣັບຕອນໃດ. ເພງສາວປັອບສະຕານີ້ນະ ມັນມີທ່ານຜູ້ຊົມທ່ານໜຶ່ງທີ່ວ່ານ້ອງເອົາລົງແພລດຟອມຕິກຕັອກໄປ ແລ້ວມັນມີຄອມເມັນເຂົ້າມາວ່າ ກໍຄືໃນເພງຫັ້ນຄືບໍ່ໄດ້ຍິນຄຳວ່າແຣັບ ເຈົ້າແຣັບຕອນໃດ? ແຕ່ວ່າເຈົ້າບອກວ່າເຈົ້າເປັນແຣັບເປີ. ແມ່ນ. ແລ້ວເຂົາກໍຖາມມາວ່າ ແຣັບຕອນໃດ? ເຂົາຖາມ ນ້ອງກໍເລີຍຄິດວ່າ ຄັນວ່ານ້ອງຊິຕອບເປັນຄຳເວົ້າໄປ ມັນຄືຊິບໍ່ມີອີ່ຫຍັງທີ່ວ່າຮູ້ສຶກວ່າແປກ. ນ້ອງກໍເລີຍ ໂອເຄ ໃຫ້ເວລາຕົວເອງຊົ່ວໂມງໜຶ່ງ ນັ່ງຈົດ ຄຳນີ້ໂອເຄແຫຼະ. ຕອບຄຳວ່າຈັ່ງໃດບາດນີ້ນະ? ປັອບສະຕາ ຂ້ອຍກໍຍັງວ່າປັອບສະຕາ ເຈົ້າຖາມວ່າແຣັບຕອນໃດ ສົງໄສຂ້ອຍແຣັບຕອນຕີ 5. ແຣັບສະຕາ ຂ້ອຍກໍເວົ້າວ່າແຣັບສະຕາ ເຈົ້າຟັງດີໆໃນເພງທີ່ຂ້ອຍບັນເລງ ເຈົ້າບໍ່ເຂົ້າໃຈຫວາ? ນ້ອງໄປຕອບແນວນີ້. ອັນນັ້ນຄື 1 ຊົ່ວໂມງຈາກອ່ານຄອມເມັນຫັ້ນໃດ໋. ແມ່ນ. ແລ້ວກໍໄປຕອບແບບນີ້ເລີຍ. ແມ່ນ ນ້ອງໄປຕອບແບບນີ້ເລີຍ. ແລ້ວບັດນີ້ຫັ້ນ ເລື່ອງລາວກໍຄືມັນກາຍເປັນໄວຣັລ ແລ້ວມັນມີຄອມເມັນນີ້ປະມານເປັນ 100 ຄອມເມັນທີ່ບອກວ່າ ເອື້ອຍເອົາມາເຮັດເພງຕໍ່ກັນເລີຍ. ຕອນນັ້ນນ້ອງຫັ້ນກັບຈາກປາກເຊແລ້ວໃດ໋ ກັບໄປປາກເຊແລ້ວ. ບາດນີ້ນັ່ງເວົ້າກັບແມ່ ແມ່ ຄັນວ່າເຮົາຊິເຮັດເພງສາວປັອບສະຕາຕໍ່ນີ້ ເຮົາຊິໃສ່ຊື່ເພງວ່າແຣັບຕອນໃດ ເປັນເວີຊັນສອງ ແມ່ວ່າໂອເຄບໍ່? ເອົ້າ ຈັ່ງຊັ້ນກໍເອົາໄດ້ລູກ ອີ່ແມ່ຊິເປັນຄົນແບບຂ້ອນຂ້າງໃຫ້ຄວາມສະໜັບສະໜູນ. ທຳອິດເພິ່ນກໍບໍ່ໄດ້ເຊື່ອ ບໍ່ເຂົ້າໃຈກັນໜ້ອຍໜຶ່ງ ຍ້ອນວ່າເຮັດຢູທູບທຳອິດ ລາວຄິດວ່າບໍ່ໄດ້ເງິນ. ແມ່ກໍຫ້າມອີກ. ແມ່ກໍຫ້າມ. ແລ້ວບາດນີ້ຢູທູບໄດ້ເງິນແລ້ວ ຂ້ອຍຊິຫ້າມລູກຂ້ອຍເຮັດຫຍັງ? ຈັ່ງຊັ້ນນະ. ຈັດເລີຍລູກ ຈັດເລີຍລູກ ເພາະວ່າລາວເຫັນຕົວຢ່າງແລ້ວ. ໂອ້ ຫຼາຍຄົນກໍໄດ້ເຮືອນໄດ້ຊານ. ແມ່ນ ຫຼາຍຄົນໄດ້ລົດໄດ້ເຮືອນໄດ້ຊານ. ລູກຂ້ອຍເຮັດຢູທູບ ລູກຂ້ອຍກໍຍັງໄດ້ຜ່ອນຮອດລົດເກັງມາ. ເປັນຫຍັງຄັນວ່າລູກຂ້ອຍເຮັດເພງ ເຮົາຕ້ອງລອງ ລາວວ່າບໍ່ລອງເຮົາບໍ່ຮູ້ລູກ. ກໍເກັບເຄື່ອງໃນມື້ນັ້ນເລີຍ. ກັບຄືນມາວຽງຈັນອີກເທື່ອໜຶ່ງ. ແມ່ນ ກັບຄືນມາວຽງຈັນອີກເທື່ອໜຶ່ງ. ແລ້ວນັ້ນຄືຈຸດເລີ່ມຕົ້ນຂອງ ເພງແຣັບຕອນໃດ. ອໍ. ແລ້ວມັນມີທ່ອນໜຶ່ງທີ່ຄົນເອົາໄປຣີເວີສຫຼາຍ ແມ່ນທ່ອນອີ່ຫຍັງຕອນນັ້ນ? ທ່ອນທີ່ວ່າເຂົາເຈົ້າມັກອີ່ຫຼີເນາະ. ໂອເຄ ລອງໃຫ້ຟັງເບິ່ງດູ. ຂ້ອຍຊື່ພອນສະຫວັນ ແມ່ຂ້ອຍນັ້ນກະລຸນາເພິ່ນເມດຕາ ເກີດຂ້ອຍມາແຕ່ຍັງນ້ອຍ. ຂ້ອຍຂຶ້ນມາວຽງຈັນ ອອກເດີນທາງຕາມຫາຝັນທີ່ຂ້ອຍວາດ ທີ່ຂ້ອຍຝັນ ທີ່ຂ້ອຍຄອຍ. ພໍຂຶ້ນຮອດເມືອງໃຫຍ່ ໃຈຂ້ອຍຫວັ່ນ ໃຈຂ້ອຍໄຫວ ເມືອງຂອງເພິ່ນດັງໄປໄກຮອດພູດອຍ. ຖາມວ່າແຣັບຕອນໃດ ແຣັບຕອນນີ້ເລີຍກໍໄດ້ ປະຕູໄຊຈັ່ງແມ່ນເພິ່ນງາມອ້ອຍຕ້ອຍ. ເພິ່ນມັກແຮງທ່ອນໂຕນີ້. ແລ້ວບັດນີ້ມັນຕໍ່ໄປວ່າ ປັອບ ປັອບສະຕາ ໄດ້ຍິນວ່າປັອບສະຕາ ຢາກເປັນຜູ້ສາວສາ ໃຫ້ເຂົາວ່າໃຫ້ເຂົາລື. ກໍຄືນ້ອງເອົາໄປເຮັດການຄໍແຣັບກັນ ເຮັດແນວໃດໃຫ້ເພງເຮົາ ໂປຣໂມດເພງເຮົາໃຫ້ມັນໄປຕໍ່ ວິວມັນໄປຕໍ່ໄດ້. ສະແດງວ່າເວລາເຂົາໄປຣີເວີສ ເຂົາກໍແຕ່ງເປັນເວີຊັນຂອງເຂົາໄດ້. ເຂົາແຕ່ງເປັນເວີຊັນຂອງເຂົາ ເຂົາເອີ້ນວ່າຄ້າຍໆແບບເຮັດແຣັບຊາເລນກັນ ແລ້ວກໍນ້ອງກໍເລີຍແຈກເສື້ອທີ່ວ່ານ້ອງເຮັດແບບອອກມາ ຄໍເລັກຊັນທຳອິດຂອງນ້ອງຫັ້ນນະ. ແລ້ວປາກົດວ່າຄົນຄໍແຣັບທຳອິດນີ້ແມ່ນຄົນສັນຊາດອາເມລິກັນ ບໍ່ແມ່ນຄົນລາວ. ຂ້າມຊາດໄປເລີຍ. ຂ້າມຊາດໄປເລີຍ. ເຮັດທຳອິດທຳອໍຫັ້ນນະ ມັນເປັນໄວຣັລເລີຍ. ຄາວໜຶ່ງອີກ ປະເທດອັງກິດມາ ບາດນີ້. ໂອ້ ຄົນອັງກິດກໍມາ. ອັງກິດກໍມາ ແລ້ວກໍມີການຄໍແຣັບໂດຍການທີ່ວ່າເຂົາໃຊ້ອຸປະກອນດົນຕີເຂົານະອາຈານ. ປຶບໆໆ ເປັນຈັງຫວະຂອງເຮົາ ແລ້ວກໍຮ້ອງໄປ. ນ້ອງກໍຕົກໃຈກັບການທີ່ເຂົາມາຄໍແຣັບໃນຄັ້ງນີ້. ສະແດງວ່າຂ້າມທະວີບ ບໍ່ແມ່ນຂ້າມຊາດທຳມະດາເດ້ ຂ້າມທະວີບໄປ. ອາຈານແມ່ນ. ບັດນີ້ແຖວອ້ອມແອ້ມມີຢູ່ບໍ່ຄົນມາ? ອ້ອມແອ້ມເນາະອາຈານເນາະ ເປັນຄົນລາວເຮົານີ້ກໍສ່ວນໃຫຍ່ ເປັນເດັກນ້ອຍແຣັບເປີລຸ້ນນັ້ນລຸ້ນນີ້ທີ່ວ່າເປັນວົງດັງໆກໍມີ ໂດຍສະເພາະເຊັ່ນ ນ້ອງໄຫ້ເຂົາຜູ້ຊະນະກໍຄືຢູ່ຫຼວງພະບາງເນາະ. ນ້ອງນັ້ນກໍແຣັບກ່ຽວກັບຄວາມບ້ານເກີດເມືອງນອນເຂົາ ແລ້ວກໍເວົ້າເລື່ອງແຣັບມັນເປັນແນວນັ້ນແນວນີ້ ຂ້ອຍຊິແຣັບໃຫ້ມັນດັງກ້ອງກາງວານຈັ່ງຊັ້ນຈັ່ງຊີ້ ແບບວ່າຄຳສັບເຂົາມັນດີນະອາຈານ. ແຕ່ວ່າກ່ອນຊິເລືອກໄດ້ນີ້ນະ ນັ່ງເອົາມາເບິ່ງນຳກັນສາມຄົນ ສາມຫູສາມຕາ ເອື້ອຍກໍເບິ່ງ ລຸ້ນນ້ອງທີ່ວ່າໃຫ້ເພິ່ນເປັນເລຂາກໍເບິ່ງ ເບິ່ງນຳກັນວ່າເຮົາຊິເອົາໃຜ. ນ້ອງສົ່ງໄປໃຫ້ໂປຣດິວເຊີເພງ ຂ້ອຍຍອມເດີ ຜູ້ໃດກໍມັກ ລາວວ່າ. ປະເທດກຳປູເຈຍ ປະເທດໄທ ອາຈານ ຫຼາຍທີ່ສຸດໄທກັບລາວ. ໄທກັບລາວ ອາຈານ. ໂດຍ ບາດນີ້ແລ້ວ ແລ້ວກະອັງກິດນີ້ ເຮົາຊິເຮັດຈັ່ງໃດນໍ ເຮົາຄືຟັງເພິ່ນເຂົ້າໃຈແດ່ ບໍ່ເຂົ້າໃຈແດ່ ແຕ່ວ່າຄືວ່າມ່ວນແທ້ ເຮົາກໍເລີຍຕັ້ງໃຈວ່າເຮົາຊິຕັດສິນໂດຍການທີ່ວ່າເຮົາມັກຈັງຫວະ ສຳນຽງ ທຳນອງເຂົາ ການແຣັບເຂົາ ໂຟລເຂົາດີ ເຂົາລື່ນ ເຂົາໄຫຼ ເຮົາຈຶ່ງຊິເອົາ. ເຮົາກໍເວົ້າແບບນີ້ ບາງຄົນມາຄອມເມັນ ໂອ້ຍ ຂ້ອຍຕ້ອງໄດ້ຫຼາຍໆບໍ່ ຂ້ອຍຈຶ່ງໄດ້ເສື້ອເຈົ້າ ຂ້ອຍຈຶ່ງໄດ້ຊະນະ. ບໍ່ ຂ້ອຍຕັດສິນຈາກວ່າເຈົ້າເຮັດດີ ເຮັດເຖິງ ໂອເຄ ເຮົາໄດ້. ແລ້ວສຸດທ້າຍກໍໄດ້ເປັນນ້ອງຢູ່ຫຼວງພະບາງ ຫຼວງພະບາງ ໂດຍ ມາແຕ່ງເພງແຣັບຕອນໃດ ກໍຕໍ່ເນື່ອງຈາກຕົວນັ້ນແມ່ນບໍ່? ແມ່ນ ໂອເຄ ອາຈານ. ລາວຮ້ອງໂຊແລ້ວວ່າແຣັບຕອນໃດ? ຮ້ອງໂຊແລ້ວວ່າ ແຣັບຕອນໃດ? ໂດຍ ໂດຍ ແມ່ນ. ບໍ່ແຣັບແລ້ວວ່າລະ? ແຣັບຕອນໃດ? ແຣັບ ເອົາ ແຣັບຕອນໃດ? ຮ້ອງຕອນໃດ? ແຣັບຕອນນີ້ລະ ຊັ້ນກໍລອງເບິ່ງ ຂ້ອຍຊື່ພອນສະຫວັນ ແມ່ຂ້ອຍນັ້ນກະລຸນາ ເພິ່ນເມດຕາ ເກີດຂ້ອຍມາແຕ່ຍັງນ້ອຍ. ເອົ້າ ຂ້ອຍຂຶ້ນມາວຽງຈັນ ອອກເດີນທາງຕາມຫາຝັນ ທີ່ຂ້ອຍວາດ ທີ່ຂ້ອຍຝັນ ທີ່ຂ້ອຍຄອຍ. ພໍຂຶ້ນຮອດເມືອງໃຫຍ່ ໃຈຂ້ອຍຫວັ່ນ ໃຈຂ້ອຍໄຫວ ເມືອງຂອງເພິ່ນດັງໄປໄກຮອດພູດອຍ. ຖາມວ່າແຣັບຕອນໃດ? ແຣັບຕອນນີ້ເລີຍກໍໄດ້ ປະຕູໄຊຈັ່ງແມ່ນເພິ່ນງາມອ້ອຍຕ້ອຍ. ໂອ້ໂຫ ຂອບໃຈຫຼາຍອາຈານ. ຂ້ອຍຍັງພາວ ນ້ອງຮູ້ຢູ່ວ່າຕົວເປັນພາສາອັງກິດ. ພູມໃຈເນາະ ແປວ່າພູມໃຈ. ຫັ້ນແຫຼະ ແລ້ວທໍລະຄັງ ທໍລະຄັງ ມັນມາແຕ່ໃສທໍລະຄັງ? ເຮືອນນ້ອງຫັ້ນຢູ່ໃກ້ວັດ ແຕ່ງເພງຢູ່ຫຼັງບ້ານ ຕອນ 6 ໂມງເຊົ້າ ມີທໍລະຄັງຕີ ເພິ່ນອອກໃສ່ບາດ. ຂ້ອຍຊິແຣັບກໍຈັ່ງໃດໃຫ້ມັນໄຂ ໃຫ້ມັນຂອດ ໃຫ້ມັນໄຫຼເຂົ້າໃນປອດ ມັນມີຄຳຄັງຄັງ ນ້ອງກໍເລີຍວ່າ ສອດຮອດທໍລະຄັງ ທໍລະຄັງຄັງຄັງ ອີແມ່ຫົວແທ້ ນີ້ແຫຼະ ຫົວວ່າ ອາຈານເອງກໍແມ່ນນັກແຕ່ງກອນ ນັກແຕ່ງຄົນໜຶ່ງ. ໂດຍ ອາຈານໄປກ່ຽວຫຍັງກັບທໍລະຄັງ ໄປດຶງທໍລະຄັງຢູ່ວັດ ມາກ່ຽວໄດ້ແນວໃດ? ໂດຍ ທໍລະຄັງເປັນສຽງທີ່ກ້ອງກັງວານ ເວລາເຮົາຕີ ເຮົາຊິໄດ້ຍິນເບິດໝູ່ບ້ານ. ນ້ອງກໍເລີຍຄິດວ່າເຮັດໃຫ້ເພງເຮົານີ້ມັນໄຂ ມັນຂອດ ໃຫ້ມັນສອດເຂົ້າທໍລະຄັງ. ນ້ອງຮູ້ເນາະ ລິຂິດການແຕ່ງກອນ ຄັນມີອັກສອນລຽງກັນຫາສາມຕົວດີໃດ ມັນໄຂ ມັນຂອດ. ໂດຍ ນັ້ນຄືເພງທີສອງຫຼືສາມ? ຄັນຊິເວົ້າແລ້ວເປັນເພງສາວປັອບສະຕາເວີຊັນສອງ ເວີຊັນສອງ ແມ່ນ. ແລ້ວບັດນີ້ສິ່ງທີ່ຢາກຖາມຄືນອາຈານ ຟັງຈາກການປູເລື່ອງມາ ທຸກຢ່າງມັນມາຈາກຊີວິດປະຈຳວັນ ທຸກຢ່າງມັນມາຈາກຄຳຄ້ອງຈອງທີ່ໃຊ້ເປັນປະຈຳ ແລະເຈົ້າບໍ່ໄດ້ຕັ້ງໃຈແຕ່ງ. ແມ່ນໆ ບໍ່ໄດ້ຕັ້ງໃຈແຕ່ງ. ອັນນີ້ແມ່ນແມ່ລາວສະໜັບສະໜູນເຕັມທີ່. ໂດຍ ອາຈານວ່າຖ້າຫາກວ່າໄວໜຸ່ມບໍ່ຖືກຂີດຈຳກັດຂອງຜູ້ປົກຄອງ ບໍ່ຖືກຕີກອບຫຼາຍຫັ້ນນະ ເຂົາເຈົ້າໄປໄກໄດ້ກວ່ານີ້. ສ່ວນຕົວອາຈານຄິດວ່າແໜມນີ້ນະ ເປັນອີ່ຫຍັງທີ່ປຸດຂຶ້ນມາແບບບັ້ງໄຟພະຍານາກ ທີ່ຖ້າອາຈານເວົ້າອີກຢ່າງໜຶ່ງເດີ ອາຈານຂໍໂທດເດີ. ໂດຍ ມ້າມືດ ມີໃຜເຄີຍຮູ້ນາງນີ້ໃນວົງການແດ່? ໂດຍ ອາຈານບໍ່ຮູ້ຈັກເປັນຜູ້ໃດ. ໂດຍ ຢູ່ໆ ປັງແໜ່ງຂຶ້ນມາ. ສະນັ້ນ ໝາຍຄວາມວ່າລາວໄດ້ unlocking ຄືປົດໄຟປົດລັອກໃນໂຕເອງ ຍ້ອນວ່າແມ່ຫັ້ນນະ ບອກໄຟຂຽວ ລູກຢາກເຮັດຫຍັງເຮັດໂລດ ບໍ່ແຕ່ວ່າແຕ່ບໍ່ຜິດກົດໝາຍບ້ານເມືອງ. ແມ່ນ ສຸດທ້າຍນ້ອງແໜມເລີຍເອົາໂຕຂອງໂຕເອງນະອອກມາ. ແມ່ນ ອາຈານວ່າຖ້າຫາກຜູ້ປົກຄອງແຕ່ລະຄົນໃຫ້ໄຟຂຽວລູກ ໂດຍ ເຮັດໃນສິ່ງທີ່ເຂົາເຈົ້າມັກ ແລະເປັນເວີຊັນຂອງເຂົາ ມັນຈະເຮັດໃຫ້ເຂົາເຈົ້ານະປົດປ່ອຍສັກກະຍະພາບອອກມາໄດ້ຫຼາຍຂຶ້ນຕື່ມ. ແມ່ນ ໂອເຄ ອັນນັ້ນລິຂິດຖາມດີ. ເພງໃໝ່ລ່າສຸດນີ້ນະ ເພງສະຕິບໍ? ໂດຍ ເພງສະຕິ. ໂອເຄ ກ່ອນຈະໄປຖາມຄວາມເປັນມາ ເອົາໃຫ້ຟັງກ່ອນດູ ເພງສະຕິມັນເປັນຈັ່ງໃດ? ເພງສະຕິນີ້ເນາະອາຈານເນາະ ກໍບໍ່ໄດ້ຢູ່ໃນແຜນ. ບໍ່ຢູ່ໃນແຜນອີກແລ້ວ. ມື້ກີ້ນີ້ແມ່ນຕອນເຊົ້າໆ. ແມ່ນ ທໍລະຄັງຫັ້ນແມ່ນຕອນເຊົ້າດັງປຶ້ງ. ແມ່ນ ເພງສະຕິຕອນໃດບັດນີ້? ໂອເຄ ເພງສະຕິນີ້ແມ່ນເກີດມາຈາກ ຄັນຊິເວົ້າແລ້ວເປັນສິລະປິນແຖວໜ້າຂອງປະເທດໄທເລີຍແຫຼະ. ເພິ່ນນີ້ຊື່ນຊອບເພງແຣັບຕອນໃດເຮົານີ້ແຮງ ແລ້ວມີການຄອມເມັນກັນໃນຕິກຕັອກວ່າ ສຸດຍອດຫຼາຍຄັບ ປະມານນີ້. ໂອເຄ ນ້ອງກໍເລີຍວ່າໄປເບິ່ງໂປຣໄຟລ໌ ໂອ້ ຄົນຕິດຕາມ 2-3 ລ້ານ ນ້ອງຊື່ວ່າລາຊະໂຍເນາະ. ນ້ອງກໍໄປຄອມເມັນດິນວ່າ ໂອ້ຍ ສາທຸເດີ ຂໍໃຫ້ໄດ້ຟີເຈີຣິງເພງກັບນ້ອງລາຊະໂຍສາ ມາມັກເພງເຮົາ. ແລ້ວຕອບມາ ຍິນດີຄັບ ວ່າຊັ້ນ. ນ້ອງບໍ່ໄດ້ຄິດວ່າຊິເປັນຈິງເປັນຈັງເນາະ ແຕ່ວ່າລາວເວົ້າມາເລີຍວ່າ ນັດມື້ນັດວັນກັນມາເລີຍ ແລ້ວເພງຊິເອົາຈັ່ງໃດຫັ້ນ ໃຫ້ເອື້ອຍຫັ້ນແຕ່ງ ແລ້ວສົ່ງມາໃຫ້ນ້ອງຟັງກ່ອນ. ແລ້ວນ້ອງຄິດຫຍັງບໍ່ອອກ ນັ່ງຢູ່ດີໆ ນ້ອງກໍເບິ່ງຂ່າວເລື່ອງຫັ້ນເລື່ອງນີ້ ບ້ານເມືອງເຮົາ ໂອ້ ຄືວຸ່ນວາຍແທ້. ມື້ນັ້ນຫັ້ນເປັນຂ່າວແບບ ເຂົາເຈົ້າແບບຜິດກັນເລື່ອງເລັກໆນ້ອຍໆຫັ້ນນະອາຈານ. ນ້ອງກໍເລີຍຄິດວ່າ ເປັນຫຍັງວ່າຄົນເຮົາສະໄໝນີ້ ບາງກຸ່ມບາງຄົນຄືບໍ່ຄ່ອຍມີສະຕິ. ຕິ່ງອອກວ່າຊື່ເພງນີ້ເອົາເພງສະຕິ. ໂດຍ ເພງສະຕິ ເນື້ອບໍ່ທັນມີ ເນື້ອຫາຍັງບໍ່ທັນມີ ແຕ່ວ່າສົ່ງຮ້ອງຫາ ນ້ອງລາຊະໂຍເອີຍ ເອື້ອຍແໜມຂໍຮ້ອງເພງ ແຕ່ວ່າບໍ່ທັນມີເນື້ອເດີ ເຮົາຕັ້ງໄວ້ກ່ອນເພງສະຕິ. ອາຈານ ແປກຫຼາຍ ໃນນາມທີ່ນ້ອງກໍພໍຮູ້ຈັກນັກຮ້ອງ ສ່ວນໃຫຍ່ ໂດຍ ເນື້ອເລື່ອງຈະມາກ່ອນ ໂດຍ ອາດຈະເປັນທ່ອນເປີດຫົວ ຫຼືອາດຈະທ່ອນກາງ ຫຼືຮຸກເລີຍ ແລ້ວຫຼັງຈາກນັ້ນຈະຄ່ອຍມາຄິດຊື່ເພງ. ໂດຍ ແຕ່ອັນນີ້ຄືຊື່ມາກ່ອນ ແມ່ນ ເນື້ອມານຳຫຼັງ. ສຳລັບວົງການເພງເນາະ ນ້ອງຮູ້ສຶກວ່ານ້ອງມາແປກ ເພ ພາະວ່າຄົນສ່ວນຫຼາຍງົງ ເຂົາຖາມນ້ອງວ່າແຕ່ງໄດ້ຈັ່ງໃດ ນ້ອງວ່ານ້ອງຄິດຊື່ເພງມາກ່ອນ ເປັນຄີເວີດໃຫ້ຕົວເອງວ່າ ຄັນສະຕິນີ້ເຮົາຊິເວົ້າເລື່ອງຫຍັງກັນ. ໂອເຄ ແລ້ວບັດນີ້ເນື້ອເພງມາຈັ່ງໃດບັດນີ້? ມື້ນັ້ນເປັນເວລາປະມານປາຍໂມງກາງຄືນ ລາຊະໂຍກໍພວມວ່າງຈາກໂຊ ພວມໄປໂຊຄອນເສີດມາ ນ້ອງກໍວ່າ ໂອເຄ ເຮົາມານັ່ງແຕ່ງນຳກັນ ໃຜແລ້ວກ່ອນສົ່ງໃຫ້ກັນຟັງ. ບັດນີ້ກໍແຕ່ງ ນ້ອງກໍແລ້ວກ່ອນກໍສົ່ງໄປ ແລ້ວບັດນີ້ບໍ່ໃຫ້ແກ້ຫຍັງເລີຍ ມັກແລ້ວ ສົ່ງໄປຫາລາວທັງນັ້ນ ບໍ່ໃຫ້ແກ້ ບໍ່ໃຫ້ແກ້ຫຍັງເລີຍ. ນ້ອງກໍວ່າມັນຄັກຢູ່ບໍ່ ເປັນຈັ່ງໃດ ສຽງເອື້ອຍເປັນຈັ່ງຊັ້ນຈັ່ງຊີ້ ບໍ່ ເອື້ອຍເປັນຕົວຂອງຕົວເອງຫັ້ນແຫຼະ ບໍ່ແກ້ຫຍັງເລີຍ ມີແຕ່ວ່າດຽວຈັກໜ່ອຍ ອີກຈັກໜ່ອຍເຮົາສົ່ງຫາ ເພິ່ນກໍສົ່ງເນື້ອຂອງເພິ່ນກັບມາ ເຮົາກໍບໍ່ຢາກໃຫ້ແກ້ຫຍັງເລີຍ ບາດນີ້ ຜູ້ທີ່ເຮົາຊິຂໍໃສ່ຊື່ລາຍການພາທອກ ອະທິບາຍໃຫ້ຟັງເນາະ ຈ້ະ ຫຼາຍຄົນຄິດວ່ານ້ອງຫັ້ນມີການຈ້າງເພິ່ນມາ ກໍຄືບໍ່ໄດ້ຈ້າງເລີຍ ເປັນຄວາມຮ່ວມມື ຫຼືວ່າຄວາມຍິນດີທີ່ຈະ ແມ່ນ ທີ່ຈະຮ້ອງເພງນຳກັນ ເພາະວ່າຄັນຊິເວົ້າແລ້ວ ເຣດຄ່າຕົວຂອງເພິ່ນກໍສູງວ່າຊັ້ນຊະ ເພາະວ່າເພິ່ນກໍເປັນສິນລະປິນລະດັບແນວໜ້າເນາະ ແຕ່ວ່າເພິ່ນຫັ້ນກໍເວົ້າວ່າຕ່າງຝ່າຍຕ່າງມັກຜົນງານກັນແລະກັນ ກໍເລີຍໄດ້ມາຟີເຈີຣິງກັນ ກໍເລີຍໄດ້ອອກມາເປັນເພງສະຕິແນ່ ສະຕິແນ່. ມັນຮ້ອງແນວໃດ ສະຕິແນ່ ສະຕິແນ່ ເອົາລອງດູ. ມັນຊິມີທ່ອນຮຸກ ແຕ່ລະມື້ແຕ່ລະວັນພາກັນນັ່ງສັ່ນເຂົ້າ ພໍ່ແມ່ລູກເຮົາຊະຊິກິນຫຍັງດີ ຖາມຫາບາລະມີປູ່ຍ່າຕາຍາຍເຖົ້າ ຈົນຊິແກ່ຕາຍກໍບໍ່ມີຫຍັງດີ ລູກເອົາເປັນແບບຢ່າງ ເຂົ້າຂ້າງວ່າຕົວດີ ເຮັດຕົວຕາມສະບາຍ ລືມໄປວ່າເປັນໜີ້ ຂີ້ຄ້ານປານພິມ ໃຜຊິຍ້ອງວ່າໂຕດີ. ປຶ້ນໜຶ່ງ ເຈົ້ານີ້ໄດ້ພາສາອັງກິດຢູ່ແມ່ນບໍ່? ໄດ້ຢູ່ໜ້ອຍໜຶ່ງ. ສຳພໍມັນມີຮອດທ່ອນມັນນີ້ ມັນນີ້ປົນພາສາລາວ ອຶກກະຖືກນ້ອງ ສະແດງວ່າເຈົ້າໄດ້. ແລ້ວໄດ້ຍິນວ່າມີເພງໜຶ່ງທີ່ນ້ອງແນມຮູ້ສຶກວ່າ ໜ້ອຍໃຈ ຫຼືວ່າໄຫ້ຫວາ ກັບເພງ ມັນເພງຫຍັງ? ແມ່ນ ອາຈານ ເປັນເພງລ່າສຸດທີ່ວ່ານ້ອງປ່ອຍໄປ ຊື່ເພງວ່າແມ່ເອີຍ. ອັນນີ້ແມ່ນວ່າເປັນແຜນຂອງເຮົາຢາກແຕ່ງໃຫ້ແມ່ໃນວັນແມ່ຍິງໂດຍສະເພາະ ແຕ່ວ່າມັນມີຟີດແບັກຈາກທີ່ເຮົາຄິດວ່າມັນຈະໂອເຄ ມັນກາຍເປັນຟີດແບັກວ່າ ເຈົ້າແຣັບ ຫຼືເຈົ້າເລົ່າບໍ່ທ່ອງ ເຈົ້າແຕ່ງນີ້ເຈົ້າແຕ່ງມາເຮັດຫຍັງ ເຈົ້າແຕ່ງມາໃຫ້ຜູ້ໃດຟັງ ຂ້ອຍຟັງບໍ່ເຂົ້າໃຈ. ແລ້ວນ້ອງກໍເລີຍທໍ້ແທ້ໃນມື້ນັ້ນ ແລ້ວກໍນ້ຳຕາອອກ ນ້ຳຕາອອກກັບແມ່ວ່າ ເອີ ແມ່ ເຮົາເຮັດນີ້ມັນບໍ່ຖືກຫວາ ຫຼືວ່າຈັ່ງໃດຫັ້ນນະ. ແລະອີ່ແມ່ເວົ້າວ່າ ຖ້າຝົນບໍ່ຕົກນີ້ນະ ເຮົາກໍບໍ່ຮູ້ວ່າຫຼັງຄາເຮືອນເຮົາມັນຮົ່ວ ຖ້າບໍ່ມີຄຳວິຈານ ເຮົາກໍບໍ່ຮູ້ວ່າເຮົາມີຂໍ້ຜິດພາດ. ແລ້ວເນື້ອເພງມັນເປັນຈັ່ງໃດ ເຂົາຄືຕິເນາະ? ມັນເປັນເນື້ອເພງທີ່ວ່ານ້ອງສື່ກ່ຽວກັບວ່າເປັນຄວາມຈິງທີ່ເກີດຂຶ້ນ ກໍຄືນ້ອງເຄີຍຂໍແມ່ອອກໂຮງຮຽນ ແລະແມ່ຫັ້ນເວົ້າວ່າ ບໍ່ໃຫ້ອອກໄດ໋ລູກ ເຈົ້າອອກເຈົ້າຊິເອົາຫຍັງກິນ ເຈົ້າອອກໄປເຈົ້າຊິເຮັດຫຍັງ ເຈົ້າຊິເປັນຄົນເລ່ລ່ອນບໍ່ ເຈົ້າຊິເປັນຄົນບໍ່ມີອະນາຄົດບໍ່. ຄຳຕອບຂອງລາວ ທ່ອນແລກຫັ້ນນະ ຄົນບາງຄົນເພິ່ນບໍ່ໄດ້ຟັງ. ທ່ອນແລກມັນເປັນຈັ່ງໃດ? ປະມານແບບວ່າ ໂອ້ ເນາະ ຊີວິດມີພຽງເທົ່ານີ້ ເປັນຕາຍຮ້າຍດີ ເຮົາກໍຕ້ອງສູ້ຕໍ່ໄປ We gonna fight only me ແມ່ເອີຍແມ່ ລູກນີ້ມີຄຳຖາມ ຊີວິດເຮົາເກີດມາ ທີ່ເກີດມານີ້ເພື່ອຫຍັງ? ແມ່ເອີຍແມ່ ລູກບໍ່ມີຄວາມຫວັງ ຊີວິດເຮົາໃຊ້ມາຊິໄປໜ້າ ຫຼືຖອຍຫຼັງ? ແມ່ເອີຍແມ່ ລູກບໍ່ຢາກຮ່ຳບໍ່ຢາກຮຽນ ເມື່ອຍນຳຄວາມພາກພຽນ ກາຍໝູ່ຂຽນຕຽມຂໍ້ສອບ. ແມ່ເອີຍແມ່ ລູກບໍ່ເປັນນາຍຄືເຂົາດອກ ລູກພຽງຢາກກັບບ້ານນອກໄປນອນໃຫ້ແມ່ເຖົ້າກອດ. ອັນນີ້ແມ່ນທ່ອນທີ່ຄົນເອົາມາວິຈານ. ແມ່ນ. ແລ້ວມັນມີທ່ອນທີ່ນ້ອງຊູກັບມາຢູ່ບໍ່? ນ້ອງຊູກັບມາກໍຄືທ່ອນແມ່ ມັນຈະເປັນທ້າຍໆ. ລູກເອີຍລູກ ຂໍໃຫ້ລູກໄດ້ຟັງກ່ອນ ແມ່ຊິຕັກຕອນຍ້ອນ ແມ່ຊິເລົ່າເປັນຄຳກອນ ເຈົ້າໄດ້ຟັງຄຳສອນ ຢ່າຊິທໍ້ຊິຖອຍກ່ອນນະ ໃຫ້ເຈົ້າກັບບ້ານມາ ມາ ມາ ມາກອດພໍ່. ເອີ ນ້ອງຊິໄຫ້ວ່າຈັ່ງໃດ? ໂອ້ຍ ມັນແບບວ່າ ໂອ້ຍ ຂໍເວົ້າເນາະອາຈານ. ໂອເຄ ເອົາເລີຍ. ແບບວ່າ ນ້ອງອະແບບເປັນມືໃໝ່ເນາະ ຄັນຊິເວົ້າໃນການເຮັດເພງເລີຍ ນ້ອງແຄ່ຢາກມີຈຸດຢືນຂອງຕົວເອງ ເຊິ່ງຄວາມຄິດຂອງນ້ອງໃນການທີ່ວ່າມາຢືນໃນຈຸດນີ້ ນ້ອງກະ ພວກອ້າຍໆເອື້ອຍໆເຂົາກະເຕືອນຢູ່ແລ້ວວ່າ ເຮົາຢູ່ແສງ ບ່ອນມີແສງ ແມ່ນເຮົາຊິມີຄຳວິຈານຫຼາຍ ແຕ່ວ່າ ຄັນຊິເວົ້າແລ້ວມັນເກີດແຕ່ຂອງເຮົາທຸກເພງເລີຍຫັ້ນນະ ນັບຕັ້ງແຕ່ເພງແບບ ເພງສາວປັອບສະຕາມາແລ້ວ ກະຊິມີດຣາມາ ດຣາມາມາຕະຫຼອດ ແຕ່ວ່າແຮງສຸດກະຄືເພງລ່າສຸດ ກະຄືນ້ອງຫັ້ນ ກະຢາກບອກກັບທຸກຄົນວ່າ ຄືເພງບາງເພງ ຫຼືວ່າບາງຢ່າງຫັ້ນນະ ນ້ອງກະພະຍາຍາມຄ່ອຍໆປັບປຸງໄປເນາະ ແຕ່ວ່າຊິໃຫ້ມັນແບບດີເລີດເລີເຟີເຟັກ ມັນກະເປັນໄດ້ຍາກ ເພາະວ່າຄວາມສາມາດເຮົາກະມີສ່ຳນີ້ ແຕ່ວ່າກະບໍ່ໄດ້ປະຕິເສດວ່າ ເອີ ອະນາຄົດມັນຊິດີກວ່ານີ້ ຈັ່ງໃດກະຢາກໃຫ້ທຸກຄົນຫັ້ນລອງເປີດໃຈແບບຮັບຟັງເບິ່ງເພງສຳນຽງລາວໃຕ້ເຮົາ ແລ້ວກະຢາກໃຫ້ຟັງວ່າບາງເພງຫັ້ນນະ ເຮົາບໍ່ໄດ້ເຮັດເພື່ອເອົາໃຫ້ມັນດັງ ຫຼືວ່າໃຫ້ວິວມັນດີ ແຕ່ແຄ່ເຮົາຢາກສື່ໃຫ້ສັງຄົມຮັບຮູ້ວ່າ ຄືເພງແມ່ເອີຍນີ້ ປັດຈຸບັນນີ້ນັກຮຽນຫັ້ນນະ ເຂົາມີຄວາມທໍ້ຖອຍໃນການຮ່ຳຮຽນຫັ້ນຫຼາຍ ຢາກອອກໂຮງຮ່ຳໂຮງຮຽນ ຈົນໄປເຖິງຂັ້ນວ່າ ຂ້ອຍບໍ່ຢາກເຮັດວຽກແລ້ວ ຂ້ອຍຢາກຢູ່ຊື່ໆ ຂ້ອຍຂີ້ຄ້ານ. ແລ້ວນ້ອງກໍເລີຍຢາກໃຊ້ເພງນີ້ຫັ້ນຊູຂຶ້ນມາວ່າ ໂອເຄ ອັນນີ້ນີ້ເຮົານີ້ແທນຕົວເອງວ່າຂ້ອຍເປັນນັກຮຽນຢູ່ ສື່ຄວາມໃນໃຈຂອງນັກຮຽນຫຼາຍໆຄົນອອກໄປ ແລະ ເຮັດຈັ່ງໃດເຂົາຊິຟັງເຮົາ ກໍຄືໃຫ້ມີທ່ອນແມ່ມາຕອບຄືນວ່າ ໂອເຄເນາະ ການຮຽນນີ້ນະ ເຈົ້າບໍ່ເກັ່ງ ເຈົ້າບໍ່ເປັນມະຫາເສດຖີກໍຢ່າງ ແຕ່ວ່າຄຳສອນຂອງແມ່ ຫຼືວ່າຄຳສອນຂອງຄູນີ້ນະ ແລ້ວກໍການຮຽນຄວາມຮູ້ວິຊາເຮົານະ ມີຕິດໂຕໄວ້ ບໍ່ຕາຍ ເປັນສິ່ງທີ່ບໍ່ຕາຍ. ສ່ວນຕົວອາຈານມອງເພງນີ້ເດີ ໂດຍ ມັນເປັນຄວາມໃນໃຈຂອງລູກທີ່ຫຼາຍຄົນກໍບໍ່ກ້າບອກພໍ່ກັບແມ່. ແມ່ນ. ອາຈານສອນມາຫຼາຍໆຄົນບອກໄດ້ ເຂົາໄປເລືອກຮຽນວິຊານີ້ ທັງໆທີ່ບໍ່ໄດ້ມັກ ແຕ່ແມ່ ພໍ່ກັບແມ່ບັງຄັບ. ສະນັ້ນນ້ອງກໍເປັນຕົວແທນແມ່ໜຸ່ມໃນການເວົ້າຄວາມໃນໃຈ. ໂດຍ ແລະແມ່ກໍໄດ້ບອກຄວາມໃນໃຈຂອງໃນນາມຜູ້ເປັນແມ່ສອນລູກ. ອາຈານວ່າເພງນີ້ໂດຍລວມກໍຄືເປັນການລົມກັນລະຫວ່າງແມ່ກັບລູກ. ອັນນັ້ນຄືຜູ້ໃດທີ່ບໍ່ເຂົ້າໃຈເພງເດີ ໂດຍ ກໍບໍ່ໄດ້ຜິດບໍ່ໄດ້ຖືກ ເປັນການລົມກັນຊື່ໆ. ໂດຍ ໂອເຄ ຊັ້ນເປັນກຳລັງໃຈໃຫ້ເດີ. ໂດຍ ໂດຍລວມແມ່ນເພງທຸກເພງນ້ອງແຕ່ງເອງໝົດເລີຍ? ແຕ່ງເອງໝົດເລີຍອາຈານ. ຂ້ອຍຊິທ້າເຈົ້າເດີ. ໂດຍ ຄັນເຈົ້າແນ່ ເຈົ້າແຣັບກ່ຽວກັບຜ້າຖອກ. ແຣັບກ່ຽວກັບຜ້າຖອກ. ແນວໃດກໍໄດ້ ໃຫ້ເຈົ້າແຣັບກ່ຽວກັບຜ້າຖອກ. ນ້ອງຊິບອກອາຈານທອງດີກັບໄອລິຄິດກ່ອນວ່າ ບໍ່ທັນເຄີຍແຣັບສົດມາກ່ອນ ແລ້ວກໍ ໂອເຄ ບໍ່ຄ່ອຍຖະໜັດເນາະ. ແຕ່ວ່າເຮົາກໍຊິພາກັນມາລອງເບິ່ງ. ລອງເບິ່ງ ໂອເຄ ລອງເບິ່ງວ່າຊັ້ນຊະ. ຕົບມືສູ້ບໍ່ອາຈານ ມັນຊິ ເອົາຈັງຫວະ ມາ ອາຈານ ເອົາຈັງຫວະ ເອົາຈັງຫວະ ໄປກ່ອນ ອາຈານຊິແລ່ນກົດ. ໂອເຄ ລອງເລີຍເນາະ. ລອງເລີຍ. ເຮີ້ຍ ມາມື້ນີ້ແນມຊີສາວປັອບສະຕາ ມີໂອກາດໄດ້ມາສົນທະນາທີ່ຜ້າຖອກ ໄດ້ບອກເລື່ອງລາວ ບອກກ່າວບົດເພງແຕ່ລະບົດ ແຕ່ລະເພງມາຂຶ້ນເພງສູ່ທ່ານຜູ້ຟັງ. ລາຍການຜ້າຖອກເປັນລາຍການແນວໃດ ເປັນລາຍການສະໄໝໃໝ່ ອັບເດດຄວາມສີວິໄລ ເທັກໂນໂລຢີຄວາມກ້າວໄກ ໃຫ້ຊາວຕ່າງຊາດຮັບຮູ້ໄວ້ວ່າຊາວລາວເຮົານີ້ແມ່ນໃຜ. ມາມື້ນີ້ໄດ້ພົບກັບອາຈານທອງດີ ແລະກໍມີວາສະໜາໄດ້ພົບກັບອ້າຍລິຄິດ. ຖາມວ່າລາຍການຊື່ຫຍັງ ຊິເວົ້າອີກທີ ກໍລາຍການຜ້າຖອກນີ້ລະ. ຂອບໃຈຫຼາຍໆຈ້ະ. ໄດ້ອີ່ບໍ່ຈ້ະ? ໂອ້ ໄດ້ອີ່ບໍ່ຈ້ະ? ໄດ້ ໄດ້ ອິນ ອ້ອຍອິນໄປນຳ. ໜຶ່ງ ໄປຕາມຈັງຫວະ ໄປຕາມສຽງທີ່ເປັນລາວໃຕ້. ໂດຍ ສອງມາ ທຸກຢ່າງໃນການເລົ່າເລື່ອງ ມັນມີທີ່ໄປ ແລະທີ່ມາ ລະຄ່ອຍໄຕ່ ທີ່ຄ່ອຍ ໂດຍ ຄ່ອຍ ຂອບໃຈຫຼາຍໆ ທີ່ຄ່ອຍ ໂດຍ ຂ້ອຍໃຊ້ຄຳສັບວ່າເງີດ. ຈຸດພິເສດຂອງແນມນີ້ເດີ ຈະເອົາລາວປົນອັງກິດ ແລະ ໂດຍ ບວກຄຳເວົ້າທຳມະດາແບບບ້ານໆ ທີ່ບໍ່ແມ່ນນັກກະວີ ແລ້ວມັນເຮັດໃຫ້ຄົນຟັງທົ່ວໄປຫັ້ນນະ ເຂົ້າເຖິງໄດ້ງ່າຍ ແລ້ວກໍເປັນຄຳເວົ້າແບບລົມກັນຫຼິ້ນຊື່ໆ ເອົາໄປເອົາມາແລ້ວເປັນເພງ. ໂດຍ ອັນນີ້ແມ່ນຈຸດເດັ່ນ. ຂອບໃຈຫຼາຍໆຈ້ະ. ນ້ອງໜ້າຈະມາຖືກທາງແລ້ວ ອາຈານວ່າເດີ. ຫຼັງຈາກເພງນີ້ດັງມາ ເວົ້າໃຫ້ຟັງໄດ້ບໍ່ວ່າອອກງານດຸປານໃດ ລາຍຮັບມັນດີຂຶ້ນຈາກເມື່ອກ່ອນແນວໃດ? ນ້ອງຫັ້ນຈາກທີ່ວ່າເລີ່ມຕົ້ນຈາກຢູທູບ ແພລດຟອມຢູທູບກ່ອນຊະ ມັນເຮັດໃຫ້ນ້ອງປ່ຽນຄວາມຄິດວ່າຢູທູບມັນສາມາດສ້າງເມັດເງິນໃຫ້ເຮົາໄດ້ ແລ້ວກະກ້າວເຂົ້າມາວົງການການເປັນນັກຮ້ອງ ຫຼືວ່າສິນລະປິນປັດຈຸບັນເນາະ ມັນມີລາຍຮັບນອກຈາກວ່າ ໜຶ່ງ ການໂຊແລ້ວ ສອງ ວິວເພງທີ່ວ່າເຮົາອັບໂຫຼດໃນສະຕຣີມມິງແພລດຟອມຕ່າງໆແລ້ວ ສິ່ງທີ່ອ້ອມຂ້າງມັນມາເອງເບິດ. ແຕ່ວ່າກ່ອນໜ້ານ້ອງກໍໄດ້ຂຶ້ນມາໂຊຢູ່ວຽງຈັນ. ເວົ້າເລື່ອງໂຊຢູ່ວຽງຈັນເນາະ ນ້ອງຫາບໍ່ເຄີຍຄິດວາດຝັນເລີຍວ່າແບບຊິມີຜູ້ໃຫຍ່ໃຈດີທີ່ວ່າເພິ່ນມັກໃນຜົນງານຂອງເຮົາ ແລ້ວກໍໄດ້ເຊີນເຮົາມາເນາະ ນັ້ນກໍຄືງານເດັກແນວເນາະ. ໂອ້ ຊື່ງານເດັກແນວ. ແມ່ນ ເປັນແບບເພິ່ນຈັດຂຶ້ນເພື່ອໄວລຸ້ນອີ່ຫຍັງກໍຕາມທີ່ວ່າກ່ຽວກັບເພງຮິບຮອບ ແຣັບເຮົານີ້ນະ ເຂົ້າມາໂຊສະແດງຄວາມສາມາດ ກໍເປັນໂຊແລກຂອງນ້ອງເນາະ. ແລ້ວກໍໃນແຮງຮູ້ແລ້ວວ່າ ອໍ ມັນສ້າງລາຍໄດ້ໃຫ້ເຮົາກັບມາຄືນແລ້ວເດ້ ແລ້ວເຮົາຊິເຮັດຈັ່ງໃດໃຫ້ມັນຄຸ້ມຄ່າກັບລາຍໄດ້ທີ່ເຮົາ ເພາະວ່າແນ່ນອນ ເອົ້າ ເຈົ້າອອກເພງດຽວ ເຈົ້າໄປໂຊດຽວ ມັນຊິຄຸ້ມຄ່າໃນການສ້າງລາຍໄດ້ເຈົ້າກັບມາບໍ່ ໃນສາຍອາຊີບຂອງເຈົ້າ ທີ່ວ່າເຮັດຈັ່ງໃດໃຫ້ມັນກຸ້ມກິນເນາະ ທີ່ຄິດເນາະ ກໍຄືເຮົາກໍຕ້ອງວິ່ງສາຍ ພະຍາຍາມປັ້ນຕົວເອງໃຫ້ມີຈຸດຢືນ ເຮົາຕ້ອງຫາຈຸດຂາຍທີ່ເປັນໂຕເຮົາເອງ ບໍ່ຕ້ອງໄປປັ້ນແຕ່ງອີ່ຫຍັງຫຼາຍ ເອົາຄວາມເປັນເຮົາອອກມາ ຢູ່ໃນຈຸດທີ່ພໍດີ ໜຶ່ງມາບໍ່ເຮັດໃຫ້ໃຜເດືອດຮ້ອນ ມີຄວາມສຸກ ທັງຜູ້ເບິ່ງ ຜູ້ຊົມກໍມ່ວນ ຜູ້ເຮົາເຕັ້ນຢູ່ ຜູ້ເຮົາຮ້ອງລຳທຳເພງຢູ່ ເຮົາກໍມ່ວນ. ນ້ອງກໍເລີຍຄິດວ່າ ມັນໜ້າຈະເປັນຍ້ອນເລື່ອງນີ້ບໍ ມັນຈຶ່ງຊິເຮັດ ມັນເຮັດໃຫ້ເຮົາ ໜຶ່ງມາມີງານຣີວິວ ແລ້ວກໍໂຊເພງ ຄຳບາງຄົນວ່າ ແລ້ວສິນລະປິນລາວເຮົານີ້ນະ ລາຍໄດ້ຫຼັກເກີດຈາກຫຍັງ? ຄັນວ່າ ສິນລະປິນວົງທີ່ວ່າ ທີ່ເພິ່ນດັງ ແມ່ນ ທີ່ເພິ່ນດັງ ເພິ່ນມີລະດັບ 100 ລ້ານວິວ ເຮົາສາມາດເວົ້າໄດ້ວ່າເຮັດເພງຢ່າງດຽວຫັ້ນແມ່ນໄດ້ເງິນຫຼາຍສຳລັບເຂົາ. ຄັນໃນລະດັບສິນລະປິນຍັງນ້ອຍຢູ່ ສ່ຳເຮົານີ້ເດ້ ເພງລະດັບແສນວິວ ລ້ານວິວ ເຮົາຊິເຮັດແນວໃດໃຫ້ເຮົາກຸ້ມກິນ? ນັ້ນກໍຄືຕ້ອງສ້າງຈຸດເດັ່ນຂອງຕົວເອງຂຶ້ນມາ ຕ້ອງຫາຈຸດເດັ່ນ ຕ້ອງຫາຄວາມແຕກຕ່າງທີ່ຈະເສີດສາຍຢູ່ໃນວົງການສິນລະປະຂອງວົງການລາວເຮົາໃຫ້ມັນໄດ້. ອາຈານເຄີຍໄປເບິ່ງສິນລະປະ ໂດຍສະເພາະປະເທດໃກ້ຄຽງເຮົານີ້ເນາະ ໂດຍ ເຂົາເຈົ້າສາມາດເອົາລຳພື້ນບ້ານມາເຂົ້າກັບປັອບ ມາເຂົ້າກັບແຣັບ ມາເຂົ້າກັບຣັອກ ໂດຍ ຝາກແໜມໄປເອົາລຳໃຕ້ ໂດຍ ມາເປັນແຣັບ ມາເປັນຣັອກ ຫຍັງກໍໄດ້ ປະສົມປະສານ ປະສົມປະສານ. ຖ້າຫາກນ້ອງເຮັດສອງຢ່າງນີ້ໄດ້ນະ ບູມເລີຍ. ບໍ່ທັນມີໃຜເຮັດທີ່ຈະໄປເອົາລຳ ໂດຍ ມາເປັນແຣັບຫຼືປັອບ. ອັນນີ້ເປັນໝາກຕໍ່ໄປ ແບບຄ່ອຍໆເນາະອາຈານເນາະ. ໂອເຄ ສະແດງວ່າຫາກໃນແງ່ຂອງການຮັບຜິດຊອບຕົວເອງ ໂດຍ ນ້ອງແນມເອງກໍຖືວ່າໄດ້ຮັບຜິດຊອບຕົວເອງໄດ້ແລ້ວ ມີລາຍຮັບເປັນຂອງຕົວເອງ ກໍບໍ່ໄດ້ຍຸໃຫ້ຄົນອອກວຽກເນາະ ໂດຍ ແຕ່ວ່າລາວຄົ້ນພົບຕົວລາວເອງ. ແຕ່ກີ້ກໍບໍ່ກ້າອອກແມ່ນບໍ່? ຂໍຢູ່ໝ່ອງນີ້ແຫຼະ ໄດ້ເງິນເດືອນມັນດີແລ້ວ. ແມ່ນ ມີຄົນມາບອກໄປເຮັດຢູທູບ ມັນບໍ່ໄດ້ດອກ. ແມ່ນ ແຕ່ກະທ້າຍອາທິດໄປລອງຖ່າຍເບິ່ງ ແຕ່ກໍໄດ້ເງິນເດືອນ 100 ໂດລາທຳອິດ. ແມ່ນ 100 ໂດລາທຳອິດ ກໍໄປຫັດຮ້ອງເພງ R&B ໂດຍ ໄດ້ 10,000 ວິວ ກໍສ່ຳນັ້ນແມ່ນບໍ່? ໂດຍ ກໍເລີຍມາຕັ້ງຄຳຖາມວ່າ ຊິເຮັດຈັ່ງໃດເນາະ ມັນຊິດັງຂຶ້ນຕື່ມ? ຊວນອີ່ແມ່ຂຶ້ນ ຂັບລົດຂຶ້ນມາວຽງເລີຍ. ໂດຍ ມາຮ້ອງເພງອີ່ຫຍັງເກາະ ສາວປັອບສະຕາ ສາວປັອບສະຕາ. ອາຈານເຫັນອີກຈຸດໜຶ່ງທີ່ນ້ອງມີຈຸດເດັ່ນ ພາສາກາຍນ້ອງໂດດເດັ່ນທີ່ສຸດ ບໍ່ວ່າຈະເປັນໜຸ່ມໄມ້ໜຸ່ມມື ຈົນເລືອກ ອາຈານ ບາງເທື່ອກໍເຮັດດູ ອາຈານວ່າ ແທ້ດູວ່າ ເຮີ້ຍ ມັນຄືອອກມາແບບອັດຕະໂນມັດ. ອາຈານຄິດວ່ານ້ອງຈົບສິລະປະໃດ ບໍ່ໄດ້ຈົບສິລະປະຕິ? ອາຈານ ຄັນຊິວ່າເດີ ນ້ອງໜຶ່ງມາບໍ່ໄດ້ຈົບສິລະປະ ບໍ່ໄດ້ຈົບການຮ້ອງເພງ ເຊິ່ງນ້ອງຫັ້ນ ຂໍເວົ້າກ່ອນຕອນນີ້ເນາະ ບໍ່ໄດ້ເປັນຄົນຮ້ອງເພງມ່ວນເລີຍ ແຕ່ວ່າເປັນຄົນມັກແຕ່ງກອນ ແຕ່ງລຳຕາມພາສານ້ອງຫັ້ນນະອາຈານ ແລ້ວກໍບໍ່ໄດ້ຮູ້ລາຍລະອຽດວ່າ ໂອ້ ອັນນີ້ເຂົາເອີ້ນລຳໃຕ້ລຳເໜືອຈັກ ແຕ່ວ່າໄທໃຕ້ເຮົານີ້ໂດດເດັ່ນເລື່ອງລຳ ຮູ້ແຕ່ວ່າຈັ່ງຊັ້ນ. ແລ້ວບັດນີ້ກໍເລີຍຍົກຄວາມແຣັບຂອງຕ່າງປະເທດ ເຂົາເອີ້ນວ່າ ແລ້ວກະລຳຂອງລາວເຮົານີ້ ມັນມີຄວາມກ້ຳກຶ່ງກັນຢູ່ແລ້ວ ເຮັດຈັ່ງໃດຈຶ່ງຊິປະສົມປະສານກັນໄດ້ ແລ້ວກະໃຫ້ຄົນຟັງນີ້ ຄືອາຈານເວົ້າຫັ້ນແຫຼະ ໃຫ້ເຂົ້າເຖິງງ່າຍທີ່ສຸດ ນ້ອງຄິດແບບນັ້ນ. ໂອເຄ ຈາກຂໍ້ຄິດທີ່ນ້ອງແນມບອກເມື່ອກີ້ນີ້ ບອກວ່າ ຄັນຜູ້ໃດຍັງບໍ່ທັນຄົ້ນພົບຕົວເອງ ໃຫ້ໄປລອງຫຼາຍໆຢ່າງ. ແມ່ນ ນ້ອງມາແຕ່ປາກເຊ ໂດຍ ມາມື້ນີ້. ແມ່ນ ແລ້ວພັກຢູ່ໃສມື້ນີ້ນະ? ມື້ນີ້ນ້ອງພັກຢູ່ໂຮງແຮມໂກຊີ. ໃກ້ໆນ້ຳພຸແມ່ນບໍ່? ຢູ່ໃກ້ໆນ້ຳພຸນີ້ແຫຼະອາຈານ. ເປັນຈັ່ງໃດວິວ ນ້ອງມັກບໍ່? ວິວງາມອາຈານ ເບິ່ງທາງຫຼັງເຮົາຕິ ເມື່ອກີ້ນີ້ອັນສາວລອຍນອກລອຍນ້ຳເບິ່ງແມ່ອາຈານ. ນ້ຳພຸກໍແມ່ນກິໂລແມັດທີ 0 ແຫຼະນ້ຳພຸ. ວາສະໜາສາວປັອບສະຕາໄດ້ມານອນໂຮງແຮມໂກຊີເດີທຸກຄົນເດີ ຈະແມ່ນເນາະ. ໂດຍ ພວກເຮົາທີມງານພາທອກຂໍຝາກໃຫ້ຊາວລາວ ແລະ ຊາວຕ່າງຊາດທຸກຄົນ ຝາກເປັນກຳລັງໃຈໃຫ້ນ້ອງແນມທີ່ອອກນອກແນວ ທີ່ເປັນເພງໃໝ່ໃນຍຸກປັດຈຸບັນ ທີ່ເຊື່ອວ່າຄົນລາວຫຼາຍຄົນຢາກເຫັນອີ່ຫຍັງທີ່ມັນແຫກກົດແບບນີ້. ຄືອາຈານໄປຝຶກອົບຮົມສ່ວນຫຼາຍ ຫຼາຍຄົນກໍບອກວ່າຢາກເປັນຢູທູບເບີ ຢາກເປັນນັກເຕັ້ນ ຢາກເປັນນັກຮ້ອງ ແຕ່ວ່າກັບເມືອແມ່ວ່າບໍ່ເປັນ ມັນບໍ່ໄດ້ກິນ. ແມ່ບໍ່ໃຫ້ເປັນ. ໄປຮຽນ ໄປຫາເຮັດວຽກເຮັດການ ເປັນເຈົ້າເປັນນາຍຄົນພຸ້ນນະ. ມັນບໍ່ໄດ້ເງິນພໍສ່ຳໃດດອກ. ຢາກຝາກຫຍັງຫາໄວໜຸ່ມແດ່? ໂດຍ ເປັນບັນຫາໂລກແຕກສຳລັບໄວລຸ້ນລາວເຮົາເລີຍໄດ໋. ເພາະວ່າພໍ່ແມ່ຫຼາຍໆທ່ານກະຊິບໍ່ຄ່ອຍຍອມຮັບໃນສາຍອາຊີບແບບນີ້ປານໃດ ຍ້ອນວ່າເພິ່ນບໍ່ເຫັນເປັນແບບພາບອອກມາເລີຍວ່າ ເຫັນແຕ່ຕ່າງປະເທດ ເຫັນແຕ່ປະເທດບ້ານເພື່ອນບ້ານເຮົາ ເຂົາມີລາຍໄດ້ເປັນຫຼັກ ແບບຢູ່ບ້ານເຮົາຄືບໍ່ເຫັນ ຈັ່ງຊີ້ນະ. ນ້ອງຊິຂໍບອກສູດທາງລັດໃຫ້ໜ້ອຍໜຶ່ງ ຕາມໄດ້ເບິ່ງມາເນາະ ກະຄືຫາຕົວເອງໃຫ້ມັນເຫັນ. ພະຍາຍາມເປັນຄາແຣັກເຕີ ຊິເປັນຫຍັງກະຢ່າງ ມື້ນີ້ຂ້ອຍຊິຫຼິ້ນບົດເປັນຄົນຂັບລົດກະເປັນ ມື້ນີ້ຂ້ອຍຊິເປັນຄົນຂາຍເຂົ້າຈີ່ກະເປັນ ມື້ນີ້ຂ້ອຍຊິເປັນຄົນຢູ່ເຄົາເຕີໂຮງແຮມຂ້ອຍກະເປັນ ເປັນພະນັກງານຕ້ອນຮັບ ເປັນພະນັກງານຫຍັງ ເຮົາເປັນໄປເບິດໂລດ. ເປັນຈົນເຮົາຄິດວ່າເຮົາຫາຕົວເອງເຫັນແລ້ວ. ແຕ່ທີ່ສຳຄັນກະຄື ທຸກມື້ນີ້ມັນເກີດການກັອບປີ້ຫຼາຍ ບໍ່ເປັນຕົວຂອງຕົວເອງ ເຮົາເຮັດຕາມຄົນອື່ນ ເຮົາເອົາຄົນອື່ນມາເປັນໂມເດວ ເປັນແບບໄດ້ ແຕ່ຢ່າໄປກັອບປີ້ຄົນອື່ນເບິດ 100% ແຄ່ເອົາມາປະສົມປະສານ ເຮັດຈັ່ງໃດ ຫາໃຫ້ມັນເຫັນວ່າເຮົານີ້ມັກຫຍັງ. ຖ້າເຮົາຍັງບໍ່ຮູ້ວ່າເຮົາມັກຫຍັງ ເຮົາເຮັດຫຍັງກະຮູ້ສຶກວ່າໄປບໍ່ສຸດ. ຢາກຝາກນ້ອງໆເນາະ ເຮົາຕ້ອງແຕກຕ່າງ ເພື່ອທີ່ຈະເດີນທາງເສີດສາຍຢູ່ໃນວົງການນີ້ ບໍ່ຕ້ອງທໍ້. ເອື້ອຍກະເຮັດມາ ຮູ້ສຶກວ່າຄັນຊິທຽບລະກະຫຼາຍອາຊີບ ຈົນໄດ້ມາຈົບຢູ່ທີ່ອາຊີບນີ້ແລ້ວ ເອື້ອຍກະຍັງບໍ່ຮູ້ອີກວ່າ ຕໍ່ຈາກນີ້ເດ ເອື້ອຍຊິເຮັດຈັ່ງໃດ ເອື້ອຍຊິໄປໃສ. ແຕ່ວ່າປັດຈຸບັນນີ້ເອື້ອຍກະຢາກໃຫ້ນ້ອງໆຫັ້ນຮັບຮູ້ໄວ້ວ່າ ຖ້າວ່າໂອກາດມັນມາແລ້ວຫັ້ນນະ ຢ່າຊິວ່າບໍ່ພ້ອມ. ຕຽມໂຕໃຫ້ຕົວເອງພ້ອມສະເໝີ ມັກບໍ່ມັກ ລອງກ່ອນ ລອງໄປຈົນເຈີຄວາມເປັນຕົວເອງ ແລ້ວມັນຊິສາມາດສ້າງລາຍໄດ້ ແລ້ວກະຊິເຮັດໃຫ້ເຮົາມີຊີວິດທີ່ດີຂຶ້ນໄດ້ເນາະ ເອື້ອຍຮັບປະກັນເລີຍທຸກຄົນ. ໂດຍ ຂອບໃຈ ຂອບໃຈນຳ ຂອບໃຈນຳ ໂດຍ ຂອບໃຈຫຼາຍໆ ອາຈານ ຝາກທຸກຄົນຕິດຕາມ ໂດຍ ແຣັບເປີລາວນີ້ເດີ ໂດຍ ແຣັບຕອນໃດກໍຍັງວ່າແຣັບຕອນໃດ.